ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ເມືອງປາກງື່ມ ໄດ້ມີການຈັດພິທີສະເຫຼີມສະຫຼອງວັນອະນຸລັກສັດປ່າແຫ່ງຊາດ. ພິທີສະເຫຼີມສະຫຼອງວັນອະນຸລັກສັດປ່າແຫ່ງຊາດ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ຢູ່ທີ່ມູນນິທິອະນຸລັກຊ່ວຍເຫຼືອສັດປ່າລາວ ບ້ານຊຽງແລທ່າ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສັດປ່າມີຄວາມໝາຍຄວາມສຳຄັນ ແລະ ຈຳເປັນຫຼາຍຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເພື່ອຄຸ້ມຄອງຕິດຕາມກວດກາວຽກງານສັດປ່າໃຫ້ອຸດົມສົມບູນ ແລະ ເປັນການອະນຸລັກສັດປ່າທີ່ໃກ້ຈະສູນພັນ, ພ້ອມທັງແນໃສ່ບໍ່ໃຫ້ມີຜົນກະທົບຕໍ່ທຳມະຊາດ, ຖິ່ນທີ່ຢູ່ອາໄສ, ຈຳກັດການຫຼຸດລົງ ແລະ ການສູນພັນຂອງສັດປ່າ, ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຕິດຕາມກວດກາກ່ຽວກັບການຄ້າຂາຍສັດປ່າຕາມຈຸດທີ່ຫຼໍ່ແຫຼມ, ຈຸດທີ່ເປັນເປົ້າໝາຍຄື ຕະຫຼາດດົງໝາກຄາຍ, ຕະຫຼາດຂຸດສາມບາດ, ຕະຫຼາດນາງາ, ຕະຫຼາດລາວອົດຊີ, ຕະຫຼາດຊັງຈຽງ, ຕະຫຼາດລາວ, ຕະຫຼາດບ້ານນາແຄ, ຕະຫຼາດບຶງທາດຫຼວງ, ຕະຫຼາດຫົວຂົວ, ຕະຫຼາດສີຂຽວໄອເຕັກ ແລະ ໄດ້ຕິດຕາມກວດກາການລັກລອບຊື້ຂາຍສັດປ່າຕາມທາງໂຊຊຽວອອນລາຍ ແລະ ຕາມການລາຍງານຂອງແຫຼ່ງຂ່າວຈາກພົນລະເມືອງດີ ທັງໝົດ 57 ຄັ້ງ, ໄດ້ພົບເຫັນການກະທຳຜິດຊື້ສັດປ່າ 13 ຄັ້ງ, ສາມາດຍຶດສັດປ່າໄດ້ 235 ໂຕ, ລວມທັງຊິ້ນສ່ວນ. ສຳລັບການປ່ອຍສັດປ່າໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ຈັດຕັ້ງປະຕິບັດການປ່ອຍສັດປ່າລົງສູ່ປ່າທຳມະຊາດ, ຫ້ວຍຮ່ອງຄອງບຶງ ແລະ ປ່າສະຫງວນຕ່າງໆ ນັບແຕ່ປີ 1994 ເປັນຕົ້ນມາ, ເພື່ອປະຕິບັດຕາມກົດໝາຍວ່າດ້ວຍສັດປ່າສະບັບປັບປຸງ, ຈຶ່ງໄດ້ຈັດພິທີສະເຫຼີມສະຫຼອງວັນອະນຸລັກສັດປ່າຂຶ້ນຢ່າງເປັນທາງການ ແລະ ເປັນຂະບວນການຢ່າງກວ້າງຂວາງ ມາແຕ່ປີ 2009 ຈົນເຖິງປັດຈຸບັນ ແລະ ໄດ້ປ່ອຍສັດປ່າປະເພດຫວງຫ້າມ, ຄຸ້ມຄອງອື່ນໆ ໄປແລ້ວເປັນຈຳນວນຫຼາຍພັນໂຕ. ໃນນັ້ນ ມີປະເພດສັດປ່າບັນຊີ 1, ບັນຊີ 2 ແລະ ບັນຊີ 3. ສະເພາະໃນປີ 2026 ນີ້, ທົ່ວນະຄອນຫຼວງວຽງຈັນຄາດຄະເນຈະປ່ອຍສັດປ່າອື່ນໆ ໃຫ້ໄດ້ປະມານຫຼາຍກວ່າ 300 ໂຕ, ປ່ອຍເຂົ້າສູ່ທຳມະຊາດ ເພື່ອສ້າງຄວາມອຸດົມສົມບູນ, ເພີ່ມປະຊາກອນສັດປ່າໃນທຳມະຊາດເຊັ່ນ ຫ້ວຍຮ່ອງຄອງບຶງ ແລະ ປ່າສະຫງວນຕ່າງໆ ເພື່ອເປັນການອະນຸລັກຮັກສາ, ມີການຂະຫຍາຍພັນ, ສືບພັນແບບທຳມະຊາດ, ເພີ່ມຄວາມອຸດົມສົມບູນໃຫ້ປ່າໄມ້ທຳມະຊາດມີຄວາມສວຍງາມ.